ໃນການດຶງຕາຕະລາງສອງເຂົ້າມາ. ຢູ່ໃນຕາຕະລາງສອງຕົວນີ້ນີ້ ຂ້າພະເຈົ້າໄດ້ໃຊ້ວິທີແບບປະຖົມປະຖານເນາະ, ແຕ່ຖ້າມີເວລານີ້ ເຮົາຈະໃສ່ສູດ ເຮົາຈະໃຊ້ອັນນະ ໂປຣແກຣມຄຳສັ່ງ VBA ເຂົ້າມາຊ່ວຍກໍໄດ້. ແຕ່ໃນທີ່ນີ້ນີ້ ຂ້າພະເຈົ້າບໍ່ໄດ້ໃຊ້ອັນນະ VBA ມາຊ່ວຍເຮົາ, ຂ້າພະເຈົ້າໄດ້ໃຊ້ແບບປະຖົມປະຖານເນາະ, ເຊິ່ງຕົວທີ່ບໍ່ມີຂໍ້ມູນນີ້ ໃຫ້ມັນຫາຍເຂົ້າໄປເນາະ. ເກີດສົມມຸດວ່າເນາະ ຢູ່ໃນແຖວນີ້ນີ້ເນາະ ແຖວນີ້ບໍ່ມີຂໍ້ມູນ, ຄັນບໍ່ມີຂໍ້ມູນແລ້ວ ໃຫ້ມັນແບບ ບໍ່ໃຫ້ມັນສະແດງຂຶ້ນມາເນາະ, ບໍ່ໃຫ້ມັນສະແດງຂຶ້ນມາ. ເຊິ່ງຂ້າພະເຈົ້າໄດ້ໃຊ້ສູດເພື່ອບັງຄັບໃຫ້ມັນອອກ false ກັບ true ເນາະ, ເຊິ່ງຕົວ false ສະແດງວ່າມັນເປັນຂໍ້ມູນທີ່ເຂົາເອີ້ນວ່າບໍ່ມີຂໍ້ມູນ ວ່າແນວນັ້ນນະ, ບໍ່ມີຂໍ້ມູນ ແບບເປັນປະຫວ່າງ. ຖ້າເຮົາຢາກ print ອອກມາ ເຮົາກະ false ນີ້ອອກເນາະ, ມັນຈະເຫັນສະເພາະແຕ່ໂຕທີ່ວ່າມັນມີຂໍ້ມູນ, ໂຕທີ່ມັນມີຂໍ້ມູນເພື່ອປະຢັດໃນການພິມເຈ້ຍເນາະ, ພິມເຈ້ຍຂອງເຮົາ. ຖ້າວ່າມັນອອກເບິດນີ້ ມັນຈະເປືອງເຈ້ຍຂອງເຮົາເນາະ, ເພາະວ່າພວກໃນນີ້ມັນບໍ່ມີຂໍ້ມູນນະ, ບໍ່ມີຂໍ້ມູນ. ເມື່ອພິມອອກມານີ້ຕ້ອງ ເມື່ອຈະພິມອອກມາ ເອົາຕົວ false ນີ້ອອກເນາະ, ອອກໃຫ້ມັນອອກ true. ແຕ່ວ່າໃນການດຶງຂໍ້ມູນເຂົ້າມານີ້ ເຮົາຕ້ອງເອົາທັງສອງເນາະ, false ກັບ true ນີ້ອອກມາເນາະ. ເພາະສະນັ້ນໃນນີ້ ພາກ 60 ເນາະ, ພາກ 60 ນີ້ມັນເປັນພາກ, ແຕ່ວ່າຖ້າຂໍ້ມູນຕົວນີ້ມັນເປັນແນວໃດ? ອັນນີ້ມັນເປັນພາກເນາະ. ພາກສ່ວນ ແລ້ວກໍຫ່ວງ. ຕົວນີ້ຂ້າພະເຈົ້າໄດ້ດຶງ ອັນນ່າ ດຶງຈາກຖານຂໍ້ມູນມາແລ້ວອາດຈະແຕກໜ້ອຍໜຶ່ງເນາະ, ຕ້ອງເອົາ false ແລະ true ອອກມາ. ພາກ 60 ຢູ່ໃນຖານຂໍ້ມູນຕົວນີ້ນີ້ເປັນຕາຕະລາງທີສອງ, ເຮົາຕ້ອງໄປເບິ່ງຕາຕະລາງທີສອງຂອງຕົວນີ້, ເອົາຕົວນີ້ print ໂອເຄ ມາຮອດນີ້ ບໍ່ຕ້ອງໄປກັງວົນຫຼາຍເນາະ, ບໍ່ຕ້ອງໄປພິມບັນຊີສັງລວມຕົວນີ້ເນາະ, ບໍ່ຕ້ອງໄປພິມສັງ, ເພາະວ່າໃນເມື່ອເຮົາໄປພິມສັງລວມຕົວນີ້ນີ້ ເວລາເຮົາ export ເຂົ້າມານີ້ ມັນຈະບໍ່ໄດ້ຕາມຕ້ອງການ. ເພາະສະນັ້ນນີ້ ເຮົາກົດຂວາໃສ່ບ່ອນໃດບ່ອນໜຶ່ງແຖວນີ້ເນາະ, export table to Excel ເຂົ້າໄປ. ຕົວນີ້ຕາຕະລາງສອງ ເຮົາກໍກົດສອງເຂົ້າໄປ yes ເນາະ. ມາຮອດນີ້ນີ້ ເຮົາກໍ copy ໄປເລີຍເນາະ ຈົນສຸດນີ້ ນີ້ ສຸດລຸ່ມແລ້ວກໍເທິງນີ້ ເຂົ້າໄປ. ຊ້ຳນີ້ບໍ່ເອົາ copy ເຮົາມາເບິ່ງຕົວນີ້ ແລ້ວກໍມາກົດໃສ່ຕົວນີ້ paste value paste value ຕົວນີ້ນີ້ ມັນມີລັກສະນະແບບນີ້. ສ່ວນໃນການລວມຕົວນີ້ນີ້ ໝາຍຄວາມວ່າຂ້າພະເຈົ້າໄດ້ໃຊ້ສູດລວມພາກ 60 61 ເຂົ້າມາ. ເວລານີ້ນີ້ ໄດ້ລະເນາະ ໄດ້ລະ. ພຽງແຕ່ເຮົາຈະ print ອອກມາກະກົດ false ນີ້ອອກ ເຮົາກະ print ອອກມາເລີຍເນາະ print ອອກມາເລີຍ ຈະເປັນລັກສະນະແບບນີ້ເນາະ. ສ່ວນຕາຕະລາງທີຫ້າເນາະ ຕາ ຕາລາງໂຕນີ້ເນາະ ໃຫ້ໄປເບິ່ງຢູ່ໃນຄລິບວິດີໂອຕົວໃໝ່. ຂໍຂອບໃຈ.